ບາຍດີທຸກຄົນທີ່ກຳລັງຕິດຕາມຮັບຊົມຊ່ອງອາມືອາຄາເນາະ. ມື້ນີ້ກະມາເປີດຄລິບຢູ່ບ້ານປັນສະບັດເນາະ. ມື້ນີ້ຢູ່ເຂດເຮົາເຂົາຈັດງານເນາະ ອາມືມາຕັດອ້ອຍເນາະ ກະເລີຍວ່າງໆ ກະຂຶ້ນມາເບິ່ງເຂົາເຈົ້າ ປັນສະບັດເຂົາເຈົ້າກິນຈຽງເນາະ ແລ້ວກະເລີຍເຂົາແຂ່ງກິລາ ກະເລີຍມາແວະເຂົ້າມາເບິ່ງ. ອາມືແທ້ບໍ່ໄດ້ເຕະເນາະ ມື້ໜ້າກ່ອນເນາະ. ຕອນນີ້ກະແມ່ນຄົນຜູ້ແທນກັບລຳລິນເນາະ ເຂົາໂອ້ກັນຢູ່ນີ້. ສະກໍເທົ່າໃດຮູ້ແຫຼະ ລອງໄປຖາມເບິ່ງ. ອັນໄມ່ເສຍຈິງ ອັນໄມ່ເສຍຈິງ 4-3 4-3 ອັນສຸດທ້າຍສີ່ ແຕ່ວ່າສີ່ລຳລິນ 3. ຕອນນີ້ສະກໍກໍ 4-3 ເນາະ ບ້ານຜູ້ແທນໄດ້ສີ່ ແລ້ວກະບ້ານລຳລິນໄດ້ສາມປະຕູເນາະ 4-3 ເນາະ. ບໍ່ຮູ້ວ່າ ຕຳໜຶ່ງຕຳສອງ ເຂົາເຕະຕຳສອງ ເຂົາຊິໝົດເວລາແລ້ວທຸກຄົນ. ອັນນີ້ແມ່ນທີມບ້ານເຮົາເນາະ ທີມບ້ານພູເສດຖີບ້ານເຮົາເນາະ ອັນນີ້ນະ. ຈັກຄານນັ້ນ ເຂດຜູ້ແທນເນາະ. ນ້ອງ ແລ້ວກະນີ້ຜູ້ສາວກໍມີນີ້ນະ ກອງເຊຍນີ້ທຸກຄົນ ກອງເຊຍ. ພັດທິວາຍຸ ເຈົ້າພາບ ພັດທິວາຍຸ ເຕະດີໆເດີ ເຈົ້າພາບນະ ເຕະດີໆເດີ. ວ້າ ກອງເຊຍວ່າຫຼາຍ ເພາະວ່າຢູ່ບ້ານປັນສະບັດເຂົາເຈົ້າກິນຈຽງເນາະທຸກຄົນ ກໍເລີຍຈັດງານສິນຂັນ. ແລ້ວກະຜູ້ນີ້ກໍແມ່ນຫົວໜ້າເນາະທຸກຄົນ. ອ້າຍ ສະບາຍດີ ຫົວໜ້າ ແມ່ນກຳມະການທຸກຄົນ. ໂອ້ຍ 5-4 ທຸກຄົນ ຜູ້ແທນໄດ້ຫ້າແລ້ວ ລຳລິນໄດ້ສີ່ 5-3 5-3 ນີ້ ເອົ້າ 4-4 ບໍ່ແມ່ນ? ແມ່ນ ເອົາແລ້ວ ບໍ່ແມ່ນຊະນະ 5-3 ນະທຸກຄົນ. ແນ່ໃຈເດີຊະນະ? ໂອ້ ແນ່ນອນ 100% ເວລາຊິໝົດແລ້ວ ໃກ້ຊິໝົດແລ້ວ ຊິເອົາທີໜຶ່ງກັບຕິ? ແມ່ນແລ້ວ ແນ່ໃຈມື້ນີ້ ແຕ່ວ່າໄດ້ນີ້ ທີມເຮົາມີຢູ່ໃດ ນີ້ 6-3 ມາ ກຳມະການເປົ່າເວລາແລ້ວທຸກຄົນ ໝົດເວລາແລ້ວ. ຕອນນີ້ກະສະກໍ 3-6 ແມ່ນເນາະ ໂອ້ ຊິແມ່ນ 3-6 ເນາະ ຜູ້ແທນໄດ້ຫົກ ແລ້ວກະລຳລິນໄດ້ສາມ. ໂອ້ ສຸດຍອດ ສຸດຍອດ. ຢູ່ບ້ານກວາຫຼັງ. ໂອ້ ທາງເມືອງຂວາງ ພົມສາລີກໍມາເນາະທຸກຄົນ. ໂຕນີ້ແຫຼະ ທີມນີ້ແຫຼະ ເມື່ອກີ້ຊະນະ 6-3. ໄປທຸກຄົນ ໄປເບິ່ງທີມເຮົານະທຸກຄົນ. ອາດາວສົມບັດທີລະ ໄດ້ໄປນຸ່ງລະ ນຸ່ງລະທີລະ. ໂອ້ຍ ຍ້ອນນີ້ ບ້ານເຮົາເນາະ ບັດນີ້ ພົບກັບເຂດອາໂນນະທຸກຄົນ. ແລ້ວກະຄົນອາໂນຢູ່ໃສວະ? ເອື້ອຍຜູ້ຈັງຫວະ ຈະສະປະທຸນນັກກິລາແຕ່ລະທີມເດີ ບັດນີ້ເນາະ. ບັດຕໍ່ໄປນີ້ ທີມອາໂນ ແລະ ທີມຊີວິດໄວລຸ້ນເນາະ ກະລຸນາຂໍຮຽນເຊີນເນາະ ກັບເຊີນກັນເດີ ເພື່ອບໍ່ໃຫ້ຊັກຊ້າເສຍເວລາ. ກະມາ ຂະຕັງ ຂະຕັງໂຈຢວນມາໄດ້ ຢວນຕະເມຢວນໂຈ ນັກກິລາເນາະ ຊ່ວຍນະມາຂະຕັງຊ່ວຍ ຂະຕັງໂຈ ຂະຕັງຢວນຕະເມຢວນມາລູກນີ້ໃຫ້ໂຈ ຊີວິດໄວລຸ້ນເນາະ. ນີ້ ໂອ້ ສູງເວີຍ ກຳມະການໜັກແລ້ວທຸກຄົນ. ກະລຸນາລົງສະໜາມເນາະ. Alu. Aja no, tu bona mo aja. ອັນເຂດອາໂນ ແລ້ວກະບ້ານອາໂນ ແລ້ວກະບ້ານພູເສດຖີເນາະທຸກຄົນ. ຕອນນີ້ກໍເຕະເປັນທີ່ຮຽບຮ້ອຍແລ້ວເນາະ ທາງອາໂນເຂົາເຈົ້າຊະນະເນາະທຸກຄົນ ສະກໍ 2-1 ເນາະ. ໂອ້ ເກັ່ງ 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 ມາທາງອາໂນມາ. ໂອ້ ສຸດຍອດ ສຸດຍອດ ສຸດຍອດ. ມາ ໂອ້ ມື້ໜ້າກ່ອນ ມື້ໜ້າ ມື້ໜ້າກ່ອນ ມີສຽງມີໄດ້ໃຜລະ ມື້ໜ້າກ່ອນເນາະ ກັນໜ້າເຈີກັນ. ນີ້ຂ້ອຍວ່າຊິໄດ້ໄປພຸ້ນນະ ເອົາສຽງອ້ອຍຄົນຂຶ້ນສຽງອ້ອຍກ່ອນເດີ ປະກັນເຕະເດີ ຄວາມໄດ້ທີໜຶ່ງມາ. ອັນທາງອາໂນເຂົາຈະຊະນະເນາະ ສະກໍ 1 ຕໍ່ 2. ຕອນນີ້ກະແມ່ນທີມອັນບ້ານເຈົ້າພາກ ແລ້ວກະທາງບ້ານພູເສດຖີມາເຈີກັນເນາະທຸກຄົນ. ໃຫ້ເຂົາເລີ່ມແລ້ວ. ແລ້ວກະອັນນີ້ກະແມ່ນທາງຫົວໜ້າບ້ານພູເສດຖີເຂົາບໍລິຈາກໃຫ້ເນາະ ອ້າຍ ນ້ຳດື່ມແພັກໜຶ່ງ ເຂົາເຈົ້າຊ່ວຍເຫຼືອເນາະ ຊ່ວຍເຫຼືອນັກກິລາເນາະທຸກຄົນ. ນີ້ຫົວໜ້າເຂົາຊ່ວຍເຫຼືອນັກກິລາ ເດັກໄວລຸ້ນ. ເດີ ທີມນີ້ບໍ່ເສຍເດີ ບໍ່ຕ້ອງເສຍເດີ ສູ້ໆເດີ ເປັນກຳລັງໃຈໃຫ້. ທີມນີ້ເສຍ ເສຍແຕ່ໝູ່ເນາະ. ທາງນັ້ນແມ່ນອັນທາງພູເສດຖີ ແລ້ວກໍທາງນີ້ທາງເຈົ້າພາບ ທາງປັນສະບາດ ເຂົາຊິງອັນ ຊິງຂັນໃນບ້ານເນາະທຸກຄົນ. ເຖິງເສຍໝົດຢູ່ນີ້ນະ. ສະກໍ 1-1 ເນາະ. ຕອນນີ້ກະບ້ານພູເສດຖີ ບ້ານນາມືກະແບ່ງສອງທີມ ກະເສຍສອງທີມແລ້ວທຸກຄົນ. ເມື່ອກີ້ກໍເສຍໃຫ້ທາງເຈົ້າພາບ ທາງປັນສະບາດເນາະ. ກະຕອນນີ້ແມ່ນທາງເມືອງຂວາງເຂົາເຈົ້າ ອັນບ້ານພີເຈີເຂົາເຈົ້າມາເຕະເນາະ ພີເຈີກັບອັນປຳສົ້ມ ໜ້າຈະແມ່ນປຳສົ້ມເຂົາເຕະ. ກະໜ້າຈະເສຍຢູ່ເນາະ ຫຼືວ່າຍັງອີກຕາກໜຶ່ງບໍ່ ຍັງຕາກໜຶ່ງ ບໍ່ຮູ້ ບໍ່ແນ່ເນາະ ໜ້າຈະເສຍ ແພ້ເຂົາເນາະ ກະບໍ່ເປັນຫຍັງເນາະ ມີເສຍມີໄດ້ເນາະ ມີແພ້ມີຊະນະ ເຕະບານນະ ນັກກິລາເນາະ. ກະມາຮອດນີ້ ມືກໍຂໍປິດຄລິບສ່ຳນີ້ເນາະ ໃຜເບິ່ງຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງອາມືເດີ.